ະບາຍດີ ເລ່ ເມກອັບອາທິດ ແວບລອນ. ດວງຕາເປັນສະເໜ່ອີກອັນໜຶ່ງທີ່ຫຼາຍໆຄົນຕ້ອງຈັບຕາເບິ່ງ. ມື້ນີ້ເລ່ຈະພາສາວໆມາສ້າງລຸກໃນການແຕ່ງຕາເສັ້ນຄົມລຽບນຽນດ້ວຍການໃຊ້ Colorstay Skinny Liquid Liner. ສ່ວນຫຼາຍເລ່ເຫັນສາວໆມັກຈະໃຊ້ໂທນສີດຳ ຫຼື ສີນ້ຳຕານ. ເທັກນິກໃນການໃຊ້ Revlon Colorstay Skinny Liquid Liner ຊຶ່ງເລ່ຈະໃຊ້ໂທນສີດຳຂີດລົງກ່ອນ ກໍຄືເປັນເສັ້ນນ້ອຍໆ ບາງໆ ເນັ້ນແຕ່ຫົວຫາປາຍ. ຫຼັງຈາກນັ້ນເລ່ຈະໃຊ້ Colorstay Skinny Liquid Liner ເຊິ່ງເປັນສີຟ້ານີອອນ ທາທັບໃສ່ເສັ້ນສີດຳທີ່ເລ່ຂຽນມາກ່ອນໜ້ານັ້ນແລ້ວ ເພື່ອເພີ່ມລຸກຫຼິ້ນ ລຸກແຕ່ງຕາໃຫ້ມີມິຕິ. ເທົ່ານີ້ສາວໆກໍໄດ້ລຸກຂອງການແຕ່ງຕາທີ່ຄົມ ເຂັ້ມ ບາງ ນຽບ ໂດດເດັ່ນ ສະກົດທຸກສາຍຕາ. ສາວໆສາມາດສ້າງລຸກດ້ວຍຕົວເອງແບບງ່າຍໆ ໂດຍບໍ່ມີຂີດຈຳກັດ ດ້ວຍ Revlon Colorstay Skinny Liquid Liner ພຽງແຕ່ສອງຂັ້ນຕອນ. ລອງເອົາໄປແຕ່ງເບິ່ງເດີ້.